ຈັ່ງໃດ ຈັ່ງໃດພີ່ນ້ອງ FC ໜີປະກັນເບິດແລ້ວບໍ່? ບໍ່ໄດ້ຄ່ອຍລົງຄລິບເລີຍພີ່ນ້ອງ ມື້ລະຄລິບກໍທັງຍາກ ເມື່ອວານນີ້ກໍບໍ່ໄດ້ອັດຄລິບເລີຍ. ທັກທາຍສະບາຍດີກັນຕອນເຊົ້າພີ່ນ້ອງ ກັບບັນຍາກາດ ບຸກບືນໜັກພີ່ນ້ອງ ມັນບໍ່ມີແນວຊິຖ່າຍເນາະ ໄປໂຮງຮຽນປະຈຳເລີຍ. ໂອ້ ຄິດໜັກຢູ່ພີ່ນ້ອງ ໄດ້ຢ່າງເສຍຢ່າງ ຄັນເອົາໂຕນີ້ກະເປັນຫຼັກກະບໍ່ໄດ້ໄປສອນ ຄັນໄປສອນເປັນຫຼັກກະ ໂຕນີ້ມັນກະວາບລົງແບບກາຍເຄິ່ງອີກພີ່ນ້ອງ. ຄັນຊິເອົາຄູ່ໄປນຳກັນໃຫ້ມັນ ຄູ່ໄປນຳກັນນະໄດ້ຢູ່ ແຕ່ຊິໃຫ້ມັນແບບເຕັມເມັດເຕັມໜ່ວຍເບິດສອງຢ່າງ ມັນກະບໍ່ໄດ້ພີ່ນ້ອງ. ຈັ່ງໃດແລ້ວກະຕັດສິນໃຈເຂົ້າໄປສອນຄືນ ແລ້ວໂຕນີ້ມັນກະຕ້ອງໄດ້ອັນທຳມະດາແຫຼະ. ຖ້າມີງົມມີງານອີ່ຫຍັງກະຊິໄດ້ໄປປົກກະຕິພີ່ນ້ອງ ກະຊິມີແນວຖ່າຍປົກກະຕິ. ຊ່ວງພັກເນາະ ກະຊິສຸມໃສ່ໂຕນີ້ ກະຢ່າປະຢ່າຖິ້ມກັນເດີພີ່ນ້ອງເດີ. ແມ່ນຊິລົງໄດ໋ ໄລ່ນະ ຫ້ວຍ ຄືແຕກແລ້ວ. ເລີກມານະ ຊິເວົ້າສູ່ຟັງພີ່ນ້ອງ ເລີກຕອນທ່ຽງມານະ 11 ໂມງ ເລີກໄວຢູ່ ເລີກຕອນທ່ຽງມານະ 11 ໂມງ 11 ໂມງນະ ເພື່ອກິນເຂົ້າກິນນ້ຳອີ່ຫຍັງແລ້ວນະ ກະ 12 ໂມງພຸ້ນ 11 ໂມງ 11 ໂມງເຄິ່ງເລີກນະ ເພື່ອອີ່ຫຍັງແລ້ວກະ 11 ໂມງເຄິ່ງ ບາງເທື່ອກະ 11 ໂມງເຄິ່ງມານະ ເພື່ອກິນເຂົ້າກິນນ້ຳແລ້ວກະ 12 ໂມງເຄິ່ງພຸ້ນໃດ໋ ເພື່ອຄົວໃສ່ຫັ້ນໃສ່ນີ້ ໃສ່ລູກໃສ່ເຕົ້າ. ບັດລາງເທື່ອເອົາລູກນອນຕັ້ງແຕ່ 12 ໂມງ ລາງເທື່ອແລ້ວ ກິນເຂົ້າແລ້ວຕັ້ງແຕ່ 12 ໂມງເນາະ ລາງເທື່ອເອົາລູກນອນແຕ່ 12 ໂມງນະ ຈົນບ່າຍໂມງ ບ່າຍໂມງເຄິ່ງເອົານອນນະ ມັນຈັ່ງໄດ້ນອນນະ. ບ່າຍໂມງເຄິ່ງອີກ 30 ນາທີ ພັດຊິໄປວຽກແລ້ວ ພັດເຮົາຊິຖ່າຍຄລິບຫຍັງ ບັດນີ້ເຮົາບໍ່ມີອັນ ເຮົາພັດຊິຈັບກ້ອງມາຖ່າຍທຳມະຊາດອີກບໍ່ ກະບໍ່ໜ້າເບິ່ງພີ່ນ້ອງ. ມັນຍາກເອົາລູກນອນ ມາຕອນທ່ຽງນະ ຄັນຊິເຮັດກິນໂນ່ນນີ້ນັ້ນແຫຼະຖ່າຍນະ ກະເປັນໄປບໍ່ໄດ້ພີ່ນ້ອງ ຕ້ອງເອົາລູກນອນ ມັນນອນຍາກ ຍາກທີ່ສຸດເລີຍ. ຖ້າແມ່ເອົາໃຫ້ ແຕ່ກະມັນ ລາວກະເອົານອນ ມັນເອົາມັນນອນບໍ່ໄດ້ ມັນຍາກທັງກາງເວັນກາງຄືນ. ກາງຄືນນະເອົານອນແຕ່ທຸ່ມ 1 ຈົນ 2 ທຸ່ມເຄິ່ງ. ຄັນຊິຖ້າເອົານອນແບບວ່າ 2 ທຸ່ມເຄິ່ງບາດດຽວຕາມມັນນອນນະ ກະບໍ່ໄດ້ ມັນຫຼັງນອນ ມັນກະນອນ ມັນກະເຍີ້ນໄປ 9 ໂມງ 10 ໂມງອີກພີ່ນ້ອງ. ເຮົານະ ຈຶ່ງບໍ່ຈັກແນວຊິເຮັດແລ້ວ. ຄັນຊິເວົ້າຫຼາຍກະຄືວ່າ ໂອ້ຍ ແກ້ໂຕ ມາເວົ້າເລື່ອງສູ່ຟັງ ເພາະວ່າ ອັນນີ້ເວົ້າຢາກໃຫ້ຟັງ ຢາກໃຫ້ເຂົ້າໃຈນຳກັນພີ່ນ້ອງ. ຫຼັງຈາກມານອນແລ້ວບໍ່ເຫິງ ເຮົາກະໄປໂຮງຮຽນ ໄປໂຮງຮຽນເລີກມາ 3 ໂມງ 3 ໂມງເຄິ່ງ ກະກ້າວເຂົ້າສູ່ວຽກງານຂອງເຮືອນຊານອີກບາດນີ້ ບໍ່ໄດ້ທຳມະດາໃດ໋ພີ່ນ້ອງ. ກ້າວເຂົ້າສູ່ວຽກງານແລ້ວນີ້ 3 ໂມງ 3 ໂມງເຄິ່ງ ແລ້ວກະຕຽມແລ້ວ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ອາບນ້ຳອາບໃນໃຫ້ລູກ ປ້ອນເຂົ້າປ້ອນນ້ຳ ສາລະພັດສາລະພາ ແລ້ວກະຄ່ຳມືດ ແລ້ວກະແລ້ວໄປເລີຍພີ່ນ້ອງ. ເລື່ອງຂອງເລື່ອງແຕ່ລະມື້ນະ ເຮົາກະບໍ່ໄດ້ຢູ່ຊື່ໆນະ ແບບ ເຮົາເຮັດກັບຄອບຄົວກັບລູກແຫຼະ ມັນບໍ່ມີເວລາເຮົາຊິຖ່າຍຄລິບ ກັບອີກຢ່າງຄອນເທັນ ເຮົາຈັກກິດຈະກຳເຮົາຊິຖ່າຍ ມັນກະບໍ່ຄ່ອຍມີເດ້ພີ່ນ້ອງ ບໍ່ມີເວລາເຮັດໂຕນັ້ນເດ້. ຄັນວັນເສົາວັນທິດກະຢາກຍັດເສື່ອຍັດໝອນໄວ້ແດ່ ຄັນຊິຖ່າຍກະເວລາກະຈໍ້ພີ່ນ້ອງ ແບບຊ່ວງນີ້ນີ້ແບບ ໂອ້ ອຸກໃຈແຮງຢູ່ພີ່ນ້ອງ ບໍ່ໄດ້ຄ່ອຍອັບຄລິບ. ຈາກ 2-3 ເດືອນໄດ້ ມັນຊິໄດ້ປີລະເທື່ອບໍ່ຈັກແຫຼະ ຊ່ອງນີ້ກະ. ຫາກຂໍແຕ່ FC ຢ່າປະຢ່າຖິ້ມກັນເດີພີ່ນ້ອງ ເບິ່ງເຮົາຄືເກົ່າເດີ ຢ່າປະເຮົາໄປໃສ. ມັນອາດຊິເປັນຊ່ວງທີ່ແບບເຮົາແບບ ອັນນັ້ນເນາະ ອັນນັ້ນແດ່. ບາງຊ່ວງເຮົາກໍຊິໄດ້ຖ່າຍລົງຄລິບດຸ ບາງຊ່ວງມີງົງມີງານຫຍັງ ເຮົາກໍຊິພະຍາຍາມຖ່າຍ ແລະຄືຊ່ວງມັນທີ່ບໍ່ມີອີ່ຫຍັງແບບນີ້ນີ້ ເຮົາກໍຊິໄດ້ຈັ່ງຊີ້ແຫຼະ. ຄືຕອນເຊົ້ານີ້ກະຊິຖ່າຍຫຍັງລະພີ່ນ້ອງ ເອົາແຕ່ບັນຍາກາດໃຫ້ເບິ່ງ ພີ່ນ້ອງຊິບໍ່ເບື່ອບໍ່? ບັນຍາກາດຄູ່ມື້ຄູ່ມື້ ຖ່າຍແຕ່ບ່ອນເກົ່ານີ້ ຊິບໍ່ເບື່ອບໍ່ພີ່ນ້ອງ? ຄັນບໍ່ເບື່ອແລ້ວເຮົາຊິຖ່າຍລົງໄດ໋. ລູກກໍຊິໄຂ້ອີກແລ້ວ ມຸທິຕາກໍຊິໄຂ້ອີກແລ້ວ ສຽງຄໍຫາດໆຢູ່ເບິດຄືນ. ຊິວ່າແນວໃດພີ່ນ້ອງ ໄປໃສກໍໄປ ຟ້າວມາຟ້າວນຳລູກ. ເອົ້າ ຄືເອົາລົງເບິດວະພີ່ນ້ອງ ຍາມລົມພັດບັກຕົ້ນໄມ້ລົງເບິດ. ໂອ້ຍ ຈະແມ່ນສາດ. ມັນບໍ່ຄ່ອຍຊິໄດ້ຖ່າຍພີ່ນ້ອງ. ນີ້ເດ້ ບໍ່ເບິ່ງ ໃຫ້ເບິ່ງຜັກຫອມກ່ອນ. ງາມໃດ໋. ໂຕນີ້ບໍ່ໄດ້ຫົດ. ງາມໃດ໋ພີ່ນ້ອງ ເພາະວ່າຢູ່ໃນນີ້ນະ ຢູ່ບ່ອນນີ້ນະ ດິນມັນດິນຝຸ່ນພີ່ນ້ອງ ມັນເປັນຄອກເປັດເກົ່າ ດິນຝຸ່ນ ດິນມັນອ່ອນ ໃນຫັ້ນນະດິນມັນແຂງ ປູກຫຍັງກະເດ ປູກຫຍັງກະກະແດັດກະແດັດຢູ່ ຈັກເປັນອີ່ຫຍັງພີ່ນ້ອງ. ງາມ ມັນຝຸ່ນ ຜັກສະຫຼັດນີ້ ໝາກຖົ່ວ ຈະແມ່ນຮີຂຽວເນາະ ເປັນໝາກເບິດແລ້ວ. ຜັກບົ້ງມັນຕາຍເຊີ ຜັກບົ້ງໂຕທີ່ເຮົາກິນແລ້ວ ເອົາລົງມາເໜັບເດ້ພີ່ນ້ອງ. ກິນແລ້ວລະເອົາມາເໜັບຜັກບົ້ງ ຜັກກາດ ເປັນດອກເບິດແລ້ວ. ຫອມປ້ອມໂຕນີ້ ມັນດິນມັນແຂງພີ່ນ້ອງ ມັນບໍ່ຂຶ້ນ ມັນບໍ່ເກີນເລີຍ. ຜັກບົ່ວຄືກັນ ເທົ່າແຕ່ວ່າໃນຄອກເປັດນະ ມັນເປັນຝຸ່ນຂີ້ເປັດໃສ່ແລ້ວມັນລະງາມແດ່. ເຫັນບໍ່ ລາງເທື່ອລົງຄລິບໄປວະ ລົງຄລິບໄວ້ແລ້ວກະໄປເຮັດວຽກໃໝ່ ແລ້ວກະເຮົາບໍ່ໄດ້ຂຽນຮອດຫົວຂໍ້ຄລິບພີ່ນ້ອງ. ໝາກພິກອັນນີ້ ພໍໄດ້ເກັບກິນແກ້ໄຂຄອບຄົວພີ່ນ້ອງ. ເຮົາກໍບໍ່ໄດ້ໄປໃສດອກພີ່ນ້ອງ ຄືເກົ່າ. ເບິ່ງຫັ້ນກະທິດຫຼັງນີ້ກະວຸ້ນເນາະ ພານັກຮຽນຊ້ອມຟ້ອນ ຂຶ້ນໄປຟ້ອນຢູ່ເມືອງ ກໍຖ່າຍຄລິບຢູ່ ແຕ່ກໍບໍ່ທັນໄດ້ລົງພີ່ນ້ອງ ເພາະວ່າຢ້ານມັນຕິດລິຂະສິດ. ອັນນີ້ຕົ້ນໝາກເຜັດເຮົາກໍຍັງຄືເກົ່າພີ່ນ້ອງ. ບັນຍາກາດ ອັນນີ້ບັນຍາກາດຕອນເຊົ້າ ຊ່ອງໜຶ່ງຖ່າຍຕອນເຊົ້າ ຊ່ອງໜຶ່ງຖ່າຍອັນບັນຍາກາດຕອນແລງບໍ່ພີ່ນ້ອງ ເອົາແບບຊັ້ນບໍ່? ພວກນັ້ນເຂົາບໍ່ຢູ່. ເບິ່ງດູຕົ້ນໝາກມ່ວງກະ ມັນລົມພີ່ນ້ອງ ສັດຈະດວດ ຈະດວດ ຈະດວດຂຶ້ນ. ອອກແມ ອອກແມ. ໜາວພີ່ນ້ອງ ມື້ອັນນັ້ນໄຄແດ່ແລ້ວ ມື້ນີ້ກັບມາໜາວອີກ. ເປັນຫວັດເປັນໄອ ຄໍກໍເຈັບພີ່ນ້ອງ. ນີ້ແຫຼະບັນຍາກາດກະ ກອງໄຟອັນນະ ບໍ່ໄດ້ດັງມື້ນີ້. ນີ້ແຫຼະພີ່ນ້ອງ ບັນຍາກາດໜ້າແລ້ງເນາະ. ເອົາລົດອອກໃຫ້ອີ່ແມ່ກ່ອນ ລົດຕູ້ເຂົາມາຝາກ ມັນຕາຍ. ຍັງບໍ່ພາກັນລຸກເດ້ຊຸເພິ່ນ. ເຮົາກໍໄອຄືກັນພີ່ນ້ອງ ເຈັບຄໍ. ວ່າຄືອາບນ້ຳແຕ່ເຊົ້າແທ້? ເມືອກັບອີ່ພໍ່ບໍ່? ຍາຍຈະເມືອໃສ່ບາດເດ້ພີ່ນ້ອງ. ແຕ່ຊິອອກມາກັບໃຜ? ລາວຊິອອກມາສົ່ງບໍ່? ເອົາພໍຫອມປາກຫອມຄໍເນາະພີ່ນ້ອງເນາະ, ຕຽມເຂົ້າຕຽມນ້ຳໃຫ້ຍິງແມ່ເມືອຕັກບາດກ່ອນເດີ.